ມາກໍຢ້ານ ສາວແກ້ວນີ້ເນາະ. ເລີ ເອົາ ຫາເຫັນຢູ່ບໍ່ ອັນໄມ້ອັນນັ້ນນະ ຂະເນາະຂະໜາບນະ. ຈື່ແລ້ວ ຈື່ແລ້ວເນາະ. ເນາະ. ຫຼັງຈາກຕາບອດແລ້ວກໍຜົວກໍຖິ້ມພີ່ນ້ອງ ຜົວກໍປະ ລູກກໍເສຍເນາະ ຫຼາຍ ກໍເຮັດໃຫ້ລາວນີ້ຕ້ອງໄດ້ຢູ່ລຳພັງກັບແມ່ ແມ່ກໍຜູ້ລ້ຽງ. ບັດນີ້ແມ່ເຖົ້າແລ້ວກໍລາວກໍຕາບອດແລ້ວ ມັນເຖົ້າແລ້ວ. ຈັກປີອາຍຸແມ່ເຖົ້ານີ້? ຈັກແຫຼະ ຂ້ອຍບໍ່ຮູ້ຈັກ ບໍ່ຈື່ເນາະ. ມີຈື່ເລີຍ. ແມ່ເຖົ້າຜູ້ເຫັນນະ ເຫັນນະລູກ. ຈຳໄດ້ບໍ່? ໂອ້ ລາວເປັນຮຸ່ງເນາະ ກະມັງເລີຍ. ນັບເບິ່ງດູຈັກຜືນ ນັບເບິ່ງດູ ຮູ້ຈັກຢູ່ບໍ່? ຈັກອັນ? ເງິນກໍຈຳນວນອັນນັ້ນມາບອກແລ້ວບັດນີ້ພີ່ນ້ອງ ຈຳນວນສາມ ສະບາຍດີນະທຸກຄົນ. ຄລິບວິດີໂອນີ້ບ່າວດົງກະໄດ້ເດີນທາງມາທີ່ບ້ານນ້ອງດອນອີກເທື່ອໜຶ່ງນະ. ມື້ນີ້ມີພາລະກິດມາກັບອັນນ່າ ບ່າວວົງທຸກຄົນເລີຍ. ມີ FC ຈາກອັນນ່າ ອາເມລິກາພຸ້ນແຫຼະ ມາໂອນເງິນມາຊ່ອຍເຫຼືອແມ່ເຖົ້າກັບລູກຕາບອດນັ້ນນະ. ກະມື້ນີ້ເຮົາກໍໄດ້ມານຳບ່າວວົງເນາະທຸກຄົນ. ດຽວໄປຕິດຕາມຮັບຊົມເບິ່ງບັນຍາກາດເນາະ. ສຳລັບອັນນ່າ ເສັ້ນທາງການເຮົາມາ ເຮົາກໍຖ່າຍຫຼາຍເທື່ອແລ້ວທຸກຄົນເອີຍ. ດຽວໄປຕິດຕາມຮັບຊົມຢູ່ທີ່ໝູ່ບ້ານຂອງສາວດອນພຸ້ນແຫຼະທຸກຄົນເອີຍເນາະ. ນີ້ນະທຸກຄົນ ເສັ້ນທາງເນາະ ການສັນຈອນລົງຫ້ວຍລົງເຊ ລົງໄປຫື່ນບັກພຸ້ນແຫຼະທຸກຄົນເອີຍ. ແຕ່ວ່າເອົາລົດລົງກໍໄດ້ ແຕ່ວ່າມັນຍາກທຸກຄົນ ຕ້ອງໄດ້ປ້ຳໄດ້ປີນ ຕ້ອງມີຄົນປ້ຳນຳນະ. ເບິ່ງສະພາບເສັ້ນທາງເນາະ. ອັນນີ້ມັນຈະແຫ້ງໆນີ້ແຫຼະ ເພາະວ່າຝົນມັນຈະຕົກຫຼາຍມື້ແລ້ວ ເສັ້ນທາງມັນກໍເລີຍເລີ່ມແຫ້ງໄປແດ່ໜ້ອຍໜຶ່ງນະທຸກຄົນເນາະ. ນີ້ຄັນເອົາລົດລົງມາກໍປ້ຳໄປທາງນີ້ແຫຼະ ເຫັນຢູ່ຮອຍລົດເຂົາລົງມານະທຸກຄົນ. ສ່ວນຫຼາຍກໍຊາວບ້ານນີ້ແຫຼະ ເພາະວ່າເຂົາຈະໄປຕະຫຼາດ ໄປຊື້ເຄາະຊື້ເຄື່ອງທາງຈຸດສຸມ ເຂົາກໍເອົາລົດຫາມມານະທຸກຄົນນະ. ເສັ້ນທາງກໍຄືເຫັນທຸກຄົນ ອັນນີ້ຍັງຟ້ານີ້ຟ້ານັ້ນແຮ່ງໜັກກວ່ານີ້ນະທຸກຄົນ. ມື້ນີ້ຈັກໄດ້ຄົນຍາມບັກຫຼືບໍ່ນະ. ເຮົາກໍລົງມານີ້ ໂອ້ ເນາະ ເດັກນ້ອຍເນາະ ຍາມກັນເນາະ. ໂອ້ຍ ທຸກຄົນເອີຍ ເຮົາມີສາມາດອັນນ່າ ຖ່າຍຄລິບວິດີໂອໃຫ້ທຸກຄົນໄດ້ເບິ່ງໄດ້ເນາະ. ເອົາ ນີ້ເຮົາກໍລົງມາຮອດບັກແລ້ວທຸກຄົນເອີຍ. ນີ້ລະ ນີ້ລະ. ລາມາຢູ່ພີ້ລະ. ເນາະ ທຸກຄົນເນາະ ຜູ້ຍາມບັກ ມັນກະຊ່ວງນີ້ກໍຍາມໄຮ່ຍາມນາ ມັນບໍ່ມີເດັກນ້ອຍ ບໍ່ສາມາດຖ່າຍໃຫ້ພີ່ນ້ອງເບິ່ງໄດ້ ຢ້ານມັນໂດນແດງນະທຸກຄົນ. ຈຳເປັນໄດ້ດຶງເອງອີກແລ້ວ ດຶງເອງ ດຶງເອງອີກແລ້ວ ດຶງເອງອີກມື້ນີ້ກໍເນາະ. ບໍ່ເຄີຍກໍຊິເຄີຍນະ ໄປມານີ້ທຸກຄົນເອີຍ. ທ່ຽວມາດູນີ້ ເອົາໄປເອົາມານີ້ຂັບບັກກໍເປັນ. ນີ້ແຫຼະການສັນຈອນນະ ຖ້າຝົນຕົກແລ້ວມັນຫຍຸ້ງຍາກ ເພາະວ່າມັນນັ້ນເປັນອັນເສັ້ນທາງທີ່ວ່າມີຂີ້ຕົມຫຼາຍທຸກຄົນເອີຍ ມີຂີ້ຕົມຫຼາຍເນາະ. ມື້ກ່ອນເຮົາມານ້ຳຫຼາຍແລ້ວເຮັດໃຫ້ຫຍຸ້ງຍາກ. ໂອ້ຍ ການຂ້າມກໍໄດ້ ການຂ້າມບັກນີ້ກໍໄດ້ ເພາະວ່າຊ່ວງນີ້ຍາມໜ້າຢູ່ ມັນຍັງບໍ່ແລ້ວນະ ເພາະວ່າຝົນຕົກຫຼາຍເຮັດໃຫ້ຫຍຸ້ງຍາກ ບໍ່ມີຜູ້ຍາມ ຍາມບັກ. ເປັນແນວເລີ ເຄີຍຈະເປັນແລ້ວບໍ່? ສອງເທື່ອແລ້ວນີ້ເນາະ. ສອງເທື່ອແລ້ວ. ເອົາແລ້ວ ເຈີໄດ້ ຢ່າໂດດໄດ້ ໂດດລົງໄປນຳແລ້ວ ໂດດລົງໄປ. ນ້ຳມັນແຫ້ງໄດ໋ ເພາະວ່ານ້ຳລົງແລ້ວເດ້. ນ້ຳມັນຈະຊັດແຫ້ງໄດ້ໄດ໋. ໂອ້ ໂອ້ໂທ້ ນີ້ແຫຼະທຸກຄົນເອີຍ ການສັນຈອນ ຖືວ່າກະເດີລຳບາກ ແລ້ວກໍມີໄດ້ຜູ້ຍາມຊ່ວງນີ້ ເພາະວ່າເຂົາດຳໄຮ່ດຳນາ. ເຮົາມາຮອບກ່ອນນັ້ນຍັງສູງກວ່ານີ້ທຸກຄົນເອີຍ ເຮົາມາຕອນສອງສາມມື້ນັ້ນນະ ແຕ່ວ່າດຽວນີ້ມັນລົງແດ່ແລ້ວ. ນີ້ລະ ເອົາ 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 ໂອ້ ເນາະ ມັນຕີເນາະ ມີເຄີຍຂັບ ເຄີຍຂັບ. ໃຊ້ຕົວມັດນັ້ນລະ ຕົວນັ້ນບໍ່? ຄຸນບໍ່ມັດນະ ມັດໃສ່ຕົວນີ້ບໍ່? ຕົວນັ້ນລະ. ເອົາ ດຶງເຮົາອີກບໍ່? ພໍບໍ່? ເອົາກົ້ນເຮົາບໍ່? ກົ້ນກໍໄດ້. ເອົາ ນີ້ຮອດແລ້ວທຸກຄົນເອີຍ ກັບຕັນເຮີເນາະ. ເທົ່າໃດລະ? 20 ມີ 20 ພັນ 20. ມາແລ້ວເຮົາບໍ່ສາມາດຖ່າຍໃຫ້ໄດ້ນະ ເພາະວ່າໜ້ອຍ. ຈັບຂະໜົມກ່ອນນະ ໃຫ້ຈາກໃຈເດີ ຂະໜົມເດີ. ເອົາ ຄ່າຂ້າມ 20 ພັນ ຜູ້ໜຶ່ງ 20 ພັນກີບ 20,000 ກີບທຸກຄົນ ຍັງຂາກັບອີກບາດນີ້. ຢູ່ຈົນຄ່ຳພຸ້ນບໍ່? ອໍ ໃສ່ຈະໄດ້ເງິນກັບບາດນີ້. ນີ້ລະທຸກຄົນ ເສັ້ນທາງນະທຸກຄົນ. ໂອ້ ຝານີ້ໜັກກວ່າຝານັ້ນອີກ. ເບິ່ງ ເປັນຂີ້ຕົມຂະໜາດເລີຍ ມີຄືເວົ້າເນາະ. ເອົາ ຕ້ອງໄດ້ຖອດເກີບ ຕ້ອງໄດ້ຖອດເກີບເດີທຸກຄົນເອີຍ. ໂອ້ ນີ້ລະ ລົດຈັກນະ ເຫັນຢູ່ຮອຍມັນ ແຕ່ວ່າເຮົາຂີ້ເງາະເອົາມາ ເອົາມາກະລຳບາກອີກທຸກຄົນເອີຍ ຕ້ອງໄດ້ຍູ້ ຕ້ອງໄດ້ອັນນັ້ນ ຫາມອີກທຸກຄົນເອີຍ. ໂອ້ ສອງຄົນ ອັນນີ້ມີລອດທຸກຄົນ ຕ້ອງສາມ ປະມານສາມຄົນ ນີ້ ນີ້ ນີ້ເນາະ ນີ້ ຕໍ່ຝັ່ງມັນເຈີນລົງມານີ້ ແຖວນີ້ນີ້ ແຖວນີ້ມັນລະໜັກ ໜັກສຸດເດ້ແຖວນີ້ທຸກຄົນ. ຖ້າລົດມີແມ່ນລົດຕີນນ້ຳນະ ພໍປ້ຳນີ້ໂລດນີ້ ນີ້ ນີ້ ຈະເປັນໂຊກນີ້ ນ້ຳຊັດລົງມາທຸກຄົນເນາະ. ມື້ນີ້ກໍຕິດພາລະກິດທຸກຄົນເອີຍ ເຮົາເປັນຕິດພາລະກິດກໍເລີຍໄດ້ມາໄວແດ່ມື້ນີ້. ມື້ກ່ອນນັ້ນກໍເຮົາມາປະມານສອງສາມມື້ນີ້ແຫຼະທຸກຄົນເນາະ. ຕິດພາລະກິດມາ ມີຄົນຜູ້ໃຫຍ່ໃຈດີ ອັນນ່າ ໂອນເງິນມາຊ່ອຍເຫຼືອແມ່ເຖົ້າຕາບອດກັບລູກນັ້ນທຸກຄົນ. ຈັກມັນລະເທົ່າໃດນະ ເຮົາກໍຖ້າລຸ້ນເບິ່ງນຳດຽວເນາະ ບ່າວວົງຍັງບໍ່ທັນບອກ. ຫຼັງຈາກເຮົາຂຶ້ນມາແລ້ວກໍຈະເປັນໝູ່ບ້ານໂລດເນາະ. ເຮົາກໍຖ່າຍເລາະ ອັນນ່າ ຊົມໝູ່ບ້ານກໍຫຼາຍເທື່ອແລ້ວ. ນາງດອນນີ້ໜ້າຈະມີຢູ່ແຫຼະທຸກຄົນ ເພາະວ່າຍັງບໍ່ທັນໄດ້ແລ້ວນານະ. ມື້ນີ້ເຮົາກໍໄດ້ເດີນທາງມາແຕ່ເວັນແດ່ ເພາະວ່າຝົນມັນກໍບໍ່ໄດ້ຕົກ ແລ້ວກໍບວກກັບອັນນັ້ນ ເສັ້ນທາງມັນກໍເລີ່ມແຫ້ງແດ່ແລ້ວ ກໍເລີຍມາຮອດໄວນະທຸກຄົນເນາະ. ນີ້ ເດີ່ນເຮືອນເດີ່ນບ້ານເຂົາເນາະ. ຕິ ຫຍ້າຂຽວຄຸ້ມຢູ່ທຸກຄົນເອີຍ. ພຸ້ນ ພຸ້ນນະ ໂອ້ ໂຄດກວ້າງເລີຍນະທຸກຄົນນະ. ມາຮອດກໍມາຕ້ອນຮັບຢ່າງດີທຸກຄົນເອີຍ. ມາບ້ານນ້ອງດາວ ນ້ອງດອນ ກັບໄປເບິ່ງ EP ນຳຫຼັງເດີພີ່ນ້ອງເດີ. ຕົ້ນພ້າວກໍຫຼາຍໆທຸກຄົນເນາະ. ເຮືອນເຄາະໄກ່ນີ້ເນາະ ລົງລຽບຮ້ອຍ. ເຮືອນນ້ອຍ ເຮືອນເຄາະໄກ່ນີ້. ເດີ ນີ້ລະບັນຍາກາດ ອັນນ່າ ບໍລິເວນເດີ່ນເຮືອນເດີ່ນບ້ານແຖວ ອັນນ່າ ບ້ານນ້ອງດອນນະທຸກຄົນ. ພຸ້ນ ເຮືອນນ້ອງດອນແມ່ນຢູ່ພຸ້ນນະທຸກຄົນນະ. ສ່ວນຫຼາຍກະຢູ່ແຕ່ຜູ້ເຖົ້ານະທຸກຄົນ ຢູ່ເຮືອນຢູ່ບ້ານເນາະ. ນີ້ລະ ທຸກຄົນເອີຍ. ແລ້ວໄຮ່ແລ້ວນາແລ້ວບໍ່ ເປີດຕູ້ບຶ້ມໆຢູ່ນະທຸກຄົນ. ມີຮູ້ວ່າແມ່ເຖົ້າກັບລູກອັນນ່າ ຕາບອດນັ້ນຈະຢູ່ເຮືອນບໍ່? ເຮົາກໍຍັງບໍ່ຮູ້ຈັກນະທຸກຄົນ. ຕອນນີ້ນະ ມາຮອດແລ້ວນະທຸກຄົນນະ ຮອດບ້ານອັນນ່າ ນາງດອນ ຫຼືວ່າບ້ານທີ່ວ່າສອງແມ່ລູກຕາບອດແລ້ວນະ. ແຕ່ວ່າດຽວນີ້ເຮົາຍັງຫາຜູ້ຫຼັກຜູ້ໃຫຍ່ມາເປັນສັກຂີພະຍານເນາະ ເພາະວ່າ ບ່າວວົງວ່າເງິນນີ້ ອັນນ່າ ມັນຈະຫຼາຍຢູ່ ແຕ່ວ່າຫຼາຍສຳລັບເຂົາເຈົ້າຫັ້ນແຫຼະ ເພາະວ່າເຂົາເຈົ້າມີຮຸ່ງແດ່ເດ້. ເພາະວ່າຢ້ານເຂົາແບບວ່າຫຼົງລືມບ່ອນໄວ້ເນາະທຸກຄົນ. ແຕ່ວ່າກະຢາກໃຫ້ຜູ້ຫຼັກຜູ້ໃຫຍ່ໄດ້ເບິ່ງນຳເນາະ. ຫຼັກໆແທ້ກະແນວນັ້ນທຸກຄົນເອີຍ. ເອົາ ດຽວຖ້າເບິ່ງຈັກໜ່ອຍ ດຽວເຮົາຈະໄປມອບໃຫ້ນະທຸກຄົນ. ບ່າວວົງກຳລັງໄປຫາ ອັນນ່າ ຍາດຕິພີ່ນ້ອງ ກະມີຢູ່ ຍາດຕິພີ່ນ້ອງແຖວໃກ້ໆນີ້ແຫຼະທຸກຄົນເອີຍ. ຂ້າມເຮືອນນັ້ນ ໄປມາໄດ້ເນາະເຈົ້າເນາະ. ໄປມາພໍໄດ້ເລັກໆນ້ອຍໆໃນໃກ້ນີ້ເຈົ້າເນາະ. ໂອ້ຍ ໃກ້ກັນນີ້ນີ້ແຫຼະ. ມີເຫັນຮຸ່ງເປີເລີແລ້ວ. ມີຮຸ່ງເປີເລີເນາະ. ເຫັນພະພໍດີ. ໂອ້ ພະພໍດີ ເຂົາມານະ. ຮະ? ໄປອາບນ້ຳສາມມື້ແລ້ວນີ້ ບໍ່ໄດ້ອາບນ້ຳເລີຍ. ມາແຕ່ທ່າແຂກ ມາແຕ່ໂຮງໝໍແຂວງທ່າແຂກ. ໂອ້ ເຈົ້ານະເນາະ. ເຈົ້າເປັນ ອັນນ່າ ຫ້ອງໃນບ້ານບໍ່? ໂດຍ. ອໍ ດີແລ້ວຊະເນາະ. ນີ້ລະ ຍາດຕິພີ່ນ້ອງທຸກຄົນ ແລ້ວກະລາວກໍໄປຫາຍາດຕິພີ່ນ້ອງເດ້ ພໍໄປພໍມາໄດ້ເນາະ. ເຂົ້າຈີ່ນີ້ແມ່ນລູກຫຼານບໍ່ ເອົາເຮີແຕ່ເຫິງພຸ້ນບໍ່? ຮະ? ເຂົ້າຈີ່ນະ ເຂົ້າຈີ່ມາແຕ່ແຂກມື້ນີ້ແຫຼະ. ບໍ່? ອໍ ສາວແດງດອນບໍ່ ໄດ້ກິນນຳສາວແດງດອນນະ. ນີ້ມາແຕ່ທ່າແຂກຫວາ? ແຕ່ທ່າແຂກ. ມາແຕ່ທ່າແຂກ. ແນວນັ້ນ ເອົານ້ອງໄຂ່ ເອົາຫຼານໄຂ່ ເອົາ ແຕ່ທ່າແຂກ. ອໍ ເອົາໃຫ້ຢູ່ລຸ່ມພຸ້ນແຫຼະເນາະເຮີ້ຍ. ຢູ່ລຸ່ມພີ້ແຫຼະ ຢູ່ລຸ່ມພີ້ແຫຼະ. ເອົາເກືອມາຢ່າງ ລາວລົງມາພີ້ ຜູ້ຕາບອດນະ ລົງມາພີ້ເດີ. ແມ່ແກ້ວເນາະ ຜູ້ນີ້ແມ່ນເດີ. ມາກໍຍາກ. ສາວແກ້ວນີ້ເນາະ. ເລີ ເອົາ ຫາເຫັນຢູ່ບ່ອນໄມ້ອັນນັ້ນນະ ຂະເນາະຂະໜາບນະ. ຈື່ແລ້ວ. ຈື່ແລ້ວເນາະ. ເນາະ. ໂດຍ. ນີ້ລະທຸກຄົນ. ມື້ນີ້ກໍມີຫຼັກຖານມາຢືນຢັນ ເພາະຊິມອບເງິນໃຫ້ຊຸມລາວນີ້ ສອງແມ່ເຖົ້ານັ້ນມັນ ແມ່ເຖົ້ານັ້ນກໍບໍ່ເຍາະເຫັນຮຸ່ງ ຜູ້ນີ້ຕາບອດຄັກພີ່ນ້ອງເອີຍ. ຈັກເຮັດແນວເລີເນາະ. ກິນຫຍັງລະ? ຮະ? ໂຕຊິຂຶ້ນເທິງບໍ່? ໄດ້ບໍ່ ຊິນເລີຍນະ. ເນາະ. ເຫັນຊິນຫາດມື້ນັ້ນນະ. ເຫັນຊິນຫາດມື້ນັ້ນນະເນາະ. ຈັບດູແມ່ເຖົ້າ ເຫັນບໍ່? ຜູ້ແມ່ເຖົ້າຜູ້ເຫັນນະ. ເຫັນນະລູກ. ຈັບໄດ້ບໍ່? ໂອ້ຍ ລາວເປັນຮຸ່ງເນາະ ກະມັງເລີຍ. ນັບເບິ່ງດູຈັກຜືນ ນັບເບິ່ງດູ ຮູ້ຈັກຢູ່ບໍ່? ຈັກອັນ ນັບເບິ່ງດູ. ໄປຜືນອະ. ຮະ? ຮະ? ລາວວ່າແນວເລີວະ? ລາວວ່າແນວເລີ. ສີ່ຜືນ. ສີ່ຜືນ. ຮູ້ຈັກເນາະ. ຮູ້ຈັກເນາະ. ໂອ້. ຈັກຊິຖືກໃຈຫຼືບໍ່ ສີບໍ່ຮູ້ດອກເນາະ. ແນວເລີ ແລ້ວອາຍໃຫ້ນະ. ເນາະ. ເອີຍ ພີ່ນ້ອງເອີຍເນາະ. ແລ້ວອາຍໃຫ້ນະ. ກັບແປ້ງໂນ່ນີ້ນະ. ແປ້ງໂນ່ຖົງໃຫຍ່ສອງຖົງ ຊື້ເພີ່ນນະ. ມີພີ່ນ້ອງຜູ້ໃຫຍ່ທາງສະຫະລັດ ພີ່ນ້ອງສະຫະລັດອາເມລິກາເນາະ ຝາກເງິນມາໃຫ້ ກໍຍ້ອນຄວາມເອັນດູຕົນສົງສານ ແລ້ວກໍລາວກໍຢາກທຳບຸນ ຢາກຊ່ອຍເຫຼືອເຈົ້າສອງຄົນນັ້ນແຫຼະ ສອງແມ່ລູກທີ່ຕາບອດເນາະ. ລາວກໍຫຼັງຈາກຕາບອດແລ້ວກໍຜົວກໍຖິ້ມ ພີ່ນ້ອງ ຜົວກໍປະ ລູກກໍເສຍເນາະ ຫຼາຍ. ເສຍລູກ. ກໍເຮັດໃຫ້ລາວນີ້ຕ້ອງໄດ້ຢູ່ລຳພັງກັບແມ່ ແມ່ກໍຜູ້ລ້ຽງ. ບັດນີ້ແມ່ເຖົ້າແລ້ວ ກໍລາວກໍຕາບອດແລ້ວ ມັນເຖົ້າແລ້ວ. ຈັກປີອາຍຸແມ່ເຖົ້ານີ້? ຈັກແຫຼະ ຂ້ອຍກໍບໍ່ຮູ້ຈັກ. ບໍ່ຈື່ເນາະ. ມີຈື່ເລີຍ. ຢ້ານປາຍແລ້ວ. ໂດຍ. ໂອ້ຍ. 80 ປາຍ ເຂົ້າອີກກໍໄດ້ ປະມານນີ້ແຫຼະ. ເຂົ້າອີກກໍໄດ້. 80 ຫຼື 90 ນີ້ແຫຼະ. ເງິນຢູ່ພີ້ໄດ້ເງິນນະ ເງິນກໍຈຳນວນອັນນັ້ນມາບອກແລ້ວບັດນີ້ພີ່ນ້ອງ ຈຳນວນ 300 ໂດລາເນາະ. ໂອ້ ຕົກເປັນເງິນລາວເຮົາກໍແຕກເປັນເງິນລາວກໍ 6 ລ້ານ 6 ແສນນະ ເພາະວ່າຊື້ຊ່ວງເງິນຂຶ້ນທຸກຄົນ ກໍດີໃຈນຳເພິ່ນຢູ່ເນາະ. ເຮົາກໍບໍ່ໄດ້ໄລ່ຄ່າເດີນທາງເນາະ ເພາະວ່າເພິ່ນໃຫ້ເຮົາແລ້ວ ຄັນທາງພີ່ນ້ອງເອີຍ ກະດີໃຈຢູ່. ເຖິງຊິບໍ່ໃຫ້ເຮົາກໍມາຢູ່ແລ້ວທຸກຄົນ ເພາະວ່າເຮົາມັກໃນການຢາກຊ່ອຍເຫຼືອ ຢາກຖ່າຍຄລິບຢູ່ແລ້ວນະທຸກຄົນນະເນາະ. ກະເຮົາກະເງິນທີ່ຍັງເຫຼືອກໍຍັງຢູ່ 6 ລ້ານປາຍນະ ເພາະວ່າຊື້ນີ້ເດ້ພີ່ນ້ອງ ຊື້ນີ້ສອງຢ່າງນີ້ນະໝົດ 320,000 ກີບທຸກຄົນເນາະ. ເພິ່ນເທົ່າໃດອັນນີ້ລູກ ຈັ່ງວ່າເຮົາກໍໂລໝົດອັນນີ້ ໄລ່ໂລໝົດເລີຍເນາະ. ທັງອັນນີ້ນະ 320,000. ທັງແປ້ງໂນ່ ທັງຊິນ ທັງແປ້ງໂນ່ທັງຊິນນະ. ຄ່າບອກຄ່າບັກນີ້ກໍເຮົານັ້ນເອງນະທຸກຄົນນະ ເຮົາຈ່າຍເອງເນາະ. ເດ້ ໃຫ້ທ່ານໃນບ້ານນີ້ແຫຼະນັບໃຫ້ ເຂົາຊິບໍ່ຮູ້ດອກ 6 ລ້ານນີ້. ແລ້ວກໍນັບເບິ່ງບໍ່ ນັບເບິ່ງໄດ້ ນັບເບິ່ງແນ່ໄດ້. ນັບເບິ່ງຂ້າງແນ່ບໍ່? ເພາະວ່າໃຫ້ມາເປັນຫຼັກຖານ ເພາະວ່າເຂົາເຈົ້ານະຕາບອດທຸກຄົນ ບໍ່ມີຜູ້ຢືນຢັນໃຫ້ເຂົາເນາະ. ໂທຖາມຈາກທ່ານອຳນາດການປົກຄອງບ້ານແລ້ວວ່າ ເຂົາຈະໄດ້ເປັນເງິນເນາະ ພໍໄດ້ຊື້ໃນຍາມຈຳເປັນເນາະ ໃຊ້ຫຍັງກະເຮັດ ເວົ້ານັ້ນແຫຼະ. ເພາະວ່າອາໄສພີ່ອາໄສນ້ອງມາກະຫຼາຍຟ້າຫຼາຍປີເລີຍ ຈົນ 10 ປາຍປີພຸ້ນເລີຍເນາະ. 10 ປາຍປີບໍ່? ຮອດບໍ່? 10 ເລີຍລູກເອີຍ. ຮອດແລ້ວ. ຕັ້ງແຕ່ຂ້າໄດ້ລູກມານີ້ແຫຼະເນາະ. ບາດມັນຍັງເຫຼືອ 280,000 ນີ້ 6 ລ້ານ 6 ແສນ ກໍດີໃຈນຳເດີ ທີ່ມີຜູ້ມາຊ່ອຍເຫຼືອເນາະ. ຜູ້ເລີກກໍແລ້ວໄຮ່ແລ້ວນາໝົດແລ້ວເນາະ. ຮະ? ບ້ານລູກຢູ່ໃສ? ຂ້ອຍນະຢູ່ນຳມະເກີຜູ້ໃດ. ຜູ້ໂຄ້ງມາ ຜູ້ບໍ່ໄດ້ມາທາງເລກ 10 ມາກະ ມາແຕ່ເຊົ້າ ແຕ່ເຊົ້ານີ້ 6 ໂມງເຊົ້າເຮົາມາ ເຫັນຊິວນຳ ຈົນຮອດ 4-5 ໂມງແລງແລ້ວຢູ່ພີ້ກະ ມາເຮັດໄດ້ສາມັກ ຖ່າຍໄກກໍໄປ ເຫັນແລ້ວເຮົາມາຖ່າຍໄກແລ້ວ ຈຳເປັນແລ້ວ ບືນມາແລ້ວມັນຍາກກະ. ຄົບບໍ່ 6 ລ້ານນະ? ຄົບ. ຄົບເນາະ. ໜຶ່ງ ສອງ 250,000 280,000 ຊື້ 320,000 ເດ້ ຍັງ 280,000 ນີ້ ເອົາ ມັນໄວ້ກໍໄດ້ນີ້. ເດີ ເປັນຫຼັກຖານພະຍານນຳກັນພີ່ນ້ອງເອີຍ. ເຮົາແລ້ວມາຮອດມາເຖິງເລີຍເດີ. ກະດີມົກດີໃຈນຳສອງເຖົ້າຕາບອດນີ້ພີ່ນ້ອງ ແມ່ເຖົ້າຕາບອດນີ້ເນາະ. ກະດີໃຈນຳເພິ່ນນະ ມາຮອດມາເຖິງເລີຍພີ່ນ້ອງ. ເຮົາກະດັນລົນມາ ເພິ່ນກະມີຈິດກະໃຈຢາກຊ່ອຍເຫຼືອ ຢາກທຳບຸນຄືເວົ້າແຫຼະ ໜ້າເອັນດູຕົນສົງສານເນາະ. ເຮືອນກະໃຊ້ຊາວບ້ານເຮັດເຮືອນນະທຸກຄົນເນາະ. ມາເຫັນແລ້ວກະ ກະຊິມີສ່ຳນີ້ແຫຼະນະທຸກຄົນນະ. ມີເລີຍຢາກອວຍໄຊໃຫ້ພອນຜູ້ໃຫ້ນະ ເພິ່ນກະບໍ່ໃນນາມປະສົງຊື່ເນາະ ເພິ່ນບໍ່ໃຫ້ນາມປະສົງຊື່ ມີແຕ່ອວຍໄຊໃຫ້ພອນພີ່ນ້ອງທາງສະຫະລັດແຫຼະ. ອວຍພອນໃຫ້ລະ ອວຍພອນລະ ຫຼັງຈາກໄດ້ເງິນແລ້ວບັດນີ້ກະອວຍໄຊໃຫ້ພອນເດີ ຜູ້ໃຫຍ່ໃຈບຸນ. ທີ່ສຸດກະອວຍພອນໜຶ່ງ ທີ່ສຸດກະກູ ນົບ ນົບ ເອີ ອາກູ ຄວາມໃຫ້ຄວາມຮ້າຍແລະນົບ. ໃຫ້ລ່ຳ ໃຫ້ລ່ຳລວຍ ໃຫ້ລ່ຳລວຍ ໃຫ້ໂຊກໃຫ້ໝານກ່ອນໜ້ານີ້. ສາທຸເຖາະ ຢູ່ດີມີແຮງລູກກະດີ. ໃຊ່ກໍລູກນີ້ແຫຼະ. ແມ່ແກ້ວເດ້ ອວຍໄຊໃຫ້ພອນເປັນບໍ່? ຜູ້ຕາບອດຄັກເດ້ ຜູ້ບໍ່ເຫັນຮຸ່ງຢູ່ດີນີ້. ຮູ້ຈັກເຂົາເຈົ້າ. ຮະ? ສາທຸ. ເຄີຍໄປວັດໄປວາຢູ່ບໍ່ບ້ານເຮົາກະ? ເຄີຍແຕ່ກ່ອນ. ອັນນີ້ກໍໃນນາມເປັນສະພານບຸນນຳເພິ່ນເນາະ ກໍເນາະ ນົບເອົາເດີ ນົບເອົາ ສູ່ເຈົ້າສອງຄົນນະ ນົບເອົາ ນົບ ເອີ ໃນນາມເປັນສະພານບຸນໃຫ້ເພິ່ນເນາະ ຜູ້ໃຫຍ່ໃຈບຸນພີ່ນ້ອງທາງສະຫະລັດອາເມລິກາ ເພິ່ນກໍມາມອບຮອດ ຢືໃສ່ເກົ້າເທົ້າສະມືຮອດແລ້ວພີ່ນ້ອງເອີຍ 6 ລ້ານປາຍເນາະ ຍັງເຫຼືອຢູ່ 6,280,000 ເນາະ ເພາະວ່າເຮົາຊື້ແປ້ງນົວກັບຊື້ຊີ້ນມາໃຫ້ລາວຫັ້ນ ປົກກະຕິກໍຈະໄດ້ຢູ່ 6,600,000 ກີບໄດ໋ທຸກຄົນ ຫຼາຍພໍສົມຄວນເນາະ ຖືວ່າຄັ້ງຍິ່ງໃຫຍ່ທີ່ເຮົາໄດ້ມາມອບໃຫ້ກັນເນາະ. ກະເພິ່ນບໍ່ເປັນເນາະ ສອງເຖົ້ານີ້ ຜູ້ຕາບອດນີ້ ກະເລີຍຂໍອວຍໄຊໃຫ້ພອນແກ່ຜູ້ໃຫຍ່ໃຈບຸນພີ່ນ້ອງທາງສະຫະລັດອາເມລິກາເນາະ ຂໍຈົ່ງມີສຸຂະພາບແຂງແຮງ ຈົ່ງໄດ້ແຕ່ຄວາມສຸກຄວາມຈະເລີນເດີພີ່ນ້ອງເອີຍ. ເອົາມາໃຫ້ຊ່ຳນີ້ກໍຂໍໃຫ້ມັ່ງມີຮ້ອຍເທົ່າພັນເທົ່າ ລ້ານລ້ານເທົ່າກັນແລ້ວກັນເນາະ. ໂອມ ມູອະ ມູມະ ມູນມາ ຂໍໃຫ້ເງິນຄຳແກ້ວເຕັມຖົງເຕັມໄຖພີ່ນ້ອງເອີຍ ໄຫຼເຕັມກະເປົາອຶ້ງຕຶ້ງເນາະ. ໂລກຈະມີ ພະຍາບາດມານເຫັນເວນຈະເກາະ ຂໍ້ຈະໄກ ໃຫ້ໄຂ້ຂາດຫ່າງເຫີນເນາະ. ໂອ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ ໄດ້ບຸນຫຼາຍໆເນາະ. ສຸກກາຍສຸກໃຈ ເຮັງປັງໆຕະຫຼອດໄປກັນແລ້ວກັນເດີ ສາທຸພີ່ນ້ອງເອີຍ. ສາທຸ ຢູ່ດີມີແຮງລູກເອີຍ. ສາທຸລະ. ເອີ ເປັນບໍ່? ສາທຸ ໄປແມ່. ດີໃຈບໍ່? ດີໃຈລູກ ດີໃຈເນາະ. ສາທຸ ເອີ ແລະບັດນີ້ ບາດທີ່ເຮົາຊິໄປລົງໂລກໂຊຊຽວນີ້ ເງິນຄຳນ້ຳແກ້ວນີ້ ມັນຊິບໍ່ເຄີຍມີເດ້ ເຂົາຊິມາລັກມາຫຍັງນີ້ ມັນຫຼາຍນີ້ ເວົ້າບໍ່ໄດ້ເດ້ ເຮົາກໍຢ້ານກັນເດ້. ໂອ້ຍ ເປັນຫຍັງບໍ່? ບໍ່ມີເນາະ ບ້ານເຮົາເນາະ ໃນຊົນນະບົດນີ້ເນາະ. ບໍ່ມີ. ເອີ ກໍດີໃຈນຳເພິ່ນຢູ່ທີ່ມີຜູ້ໃຫຍ່ໃຈດີມາຊ່ອຍພີ່ນ້ອງເອີຍ ຈຳນວນຢູ່ 300 ໂດລາສະຫະລັດເນາະ ແຕກເປັນເງິນກີບກໍ 6,600,000 ກີບນະ. ເຮົາກໍບໍ່ໄດ້ຕັດຄ່ານ້ຳມັນນ້ຳມັນຫຍັງ ເພາະວ່າກ່ອນເພິ່ນຊິໂອນນີ້ ເຮົາກໍວ່າຊິບໍ່ຂໍຫຍັງນະ ຄ່ານ້ຳເດີນທອດເດີນທາງກໍແລ້ວແຕ່ຊິໃຫ້ຊິຊ່ອຍເທົ່າໃດກໍສຸດແລ້ວ ແຕ່ເພິ່ນຄິດເຫັນເຮົາກະເດີນທາງໃຊ້ຄ່າໃຊ້ຈ່າຍ ເພິ່ນກໍໃຫ້ຈຳນວນໜຶ່ງມາແລ້ວນະ ທີ່ເຫຼືອໃຫ້ເຂົານີ້ ເຮົາກໍບໍ່ໄດ້ຕັດຫຍັງພີ່ນ້ອງ ມີແຕ່ຊື້ໃຫ້ຊຸມລາວໝົດສອງຄົນ. ດີໃຈບໍ່ແມ່ເຖົ້າສອງຄົນນີ້? ດີໃຈ ດີໃຈລູກເອີຍ ດີໃຈ ດີໃຈ. ເອີ ເຄີຍໄດ້ບໍ່? ບໍ່ເຄີຍໄດ້ແລ້ວ ບໍ່ເຄີຍໄດ້ເງິນຫຼາຍຊ່ຳນີ້ເທື່ອເນາະ. ລູກເອີຍ ເຄີຍໄດ້ເງິນ ບໍ່ເຄີຍຈັບເງິນ 6 ລ້ານ. ເຄີຍຈັບເງິນ 6 ລ້ານ. ເຄີຍຈັບຢູ່ບໍ່ເງິນລ້ານກະ? ເຄີຍຈັບຢູ່ບໍ່? ກໍຂາຍໝູກໍຂາຍໄກ່ບໍ່ໄດ້ເລີຍ. ເອີ ບາຍມາດູ ໃບທາງເທິງນີ້ໃບຫຍັງນີ້? ຮູ້ຈັກຢູ່ບໍ່? ບາຍມາດູ ຮູ້ຈັກຢູ່ບໍ່ເງິນກະ? ເອີ ຮູ້ຈັກແລ້ວ. ເອີ ມີຈັກເລີຍ ຮູ້ຈັກເລີຍ. ໂອ້ ຢ້ານວ່າຮູ້ຈັກເອົາໃບນຳໃບນີ້ ບາງຄົນຮູ້ໄດ໋. ເອີ ບາງຄົນຮູ້ຈັກໄດ໋ ຈັບເບິ່ງ ເຂົາລູບໆເບິ່ງແລ້ວຮູ້ຈັກ ບາງຄົນນະ. ຮູ້ຈັກນະ ເຮົາເຫັນຮຸ່ງຢູ່ ມັນຜູ້ມີເຫັນຮຸ່ງແລ້ວຫາມັນກ້ອຍ ແລ້ວກໍມັນງົມເບິ່ງກໍຮູ້ຈັກຜູ້ ອັນນີ້ມັນຫຼາຍ ມັນຫຼາຍໃບ ໃບເລີໃບເລີແມ່. ຄັນໃບດຽວລະຮູ້ຈັກເນາະ. ເອີ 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 ກໍຂອບໃຈຫຼາຍໆທ່ານນາຍບ້ານເດີ ທີ່ສະຫຼະເວລາອັນມີຄ່າມາ ອັນເປັນຫຼັກຖານພະຍານນຳເດວເນາະ ເພາະວ່າເງິນຫຼາຍພີ່ນ້ອງ ເຮົາກໍຢ້ານຄືກັນ ຄືເວົ້າແຫຼະ ເພາະວ່າຢ້ານນັ້ນແຫຼະວ່າໄປຫັ້ນໄປນີ້ເນາະ. ແມ່ນ. ກໍຊິໄດ້ຈົບຄລິບພຽງເທົ່ານີ້ພີ່ນ້ອງເອີຍ ໃນເລີກກໍຕິດຕາມ EP ຕໍ່ໄປ ກະຜູ້ເລີເຫັນຄລິບນີ້ກະຂໍໃຫ້ກົດໄລກົດແຊເນາະ ຊ່ວຍເຫຼືອສັງຄົມນຳກັນ ພີ່ນ້ອງເຮົາກະຊ່ອຍດ້ວຍໃຈເນາະ. ກະດີໃຈທີ່ມີຜູ້ໃຫຍ່ໃຈບຸນຊ່ອຍເຫຼືອລາວນະ. ໝົດໝູ່ບ້ານນີ້ກໍຖືວ່າລາວນີ້ແຫຼະລຳບາກທີ່ສຸດ ສອງຄົນໃນຕາບອດ ບໍ່ສາມາດເຮັດຫຍັງໄດ້. ອັນນີ້ນະ ພໍໄປພໍມາໄດ້ເລັກນ້ອຍຢູ່ໃກ້ນີ້ ພໍໄປໄດ້. ແຕ່ກີ້ນະລາວບໍ່ໄດ້ຕາບອດ ຜູ້ແມ່ລາວນີ້ພີ່ນ້ອງເອີຍ. ຊື່ເລີກກໍເຈົ້ານະ? ສາວແພງ. ເອີ ແມ່ແພງ. ເອີ ແມ່ແກ້ວ. ອີແກ້ວ ຜູ້ນ້ອງນີ້ ລູກຂ້ອຍນີ້ແກ້ວຊື່ມັນ. ໂດຍ ລູກກໍທໍ່ໂຕດຽວນີ້ແຫຼະ ລູກມັນ. ລູກນະກໍໄດ້ ລູກກໍໄດ້ຜູ້ດຽວຊ້ຳເນາະ. ກໍຜູ້ດຽວນີ້ ບໍ່ຈັກວ່າຊິໃຊ່ເພິ່ນ. ໂດຍ ມັນໃຫ້ໃຊ້ຂ້ອຍກໍບໍ່ໄດ້ ຂ້ອຍໃຊ້ມັນກໍບໍ່ໄດ້. ນີ້ແຫຼະ ຄຳວ່າບ້ານເຂົາເຈົ້າກໍບາງຄັ້ງກໍໄດ້ຍິນສຽງເພງນຳ ພີ່ນ້ອງ ສ່ວນຫຼາຍກໍຈະໄດ້ຍິນແຕ່ສຽງງົວສຽງຄວາຍເນາະ ກະລົງກະເລງ. ຊົນນະບົດ ບ້ານນອກເດ້ຊະ. ມັນໄກຕົວເມືອງເດ້. ຂອບໃຈຫຼາຍເດີ ບັດນີ້ຊິໄດ້ກັບແລ້ວ ເຮົາກໍຢ້ານມັນຄ່ຳ ເພາະວ່າຫົນທາງມັນກໍລຳບາກ. ເຈົ້າ ກັນໜ້າພໍ້ກັນໃໝ່ ຍັງຊິໄດ້ມາຫຼາຍເທື່ອຢູ່ດອກ ຄິດວ່າເດີ. ຄືໝູ່ແລ້ວນີ້ເນາະ. ຫາຄັນໄດນະເນາະ. ເບິ່ງກ່ອນພີ່ນ້ອງ ລາວເກີແຕ່ລະມື້ລາວເຮັດແນວເລີນະ ລາວເກີໝູແລ້ວນີ້ພີ່ນ້ອງເອີຍ. ມື້ນີ້ເຮົາກໍຊິໄດ້ມາເຫັນຕົວຈິງເລີຍນະ. ງົມໄປແລ້ວເນາະ. ນີ້ແຫຼະທຸກຄົນເອີຍ ນີ້ແຫຼະ ຕາບອດແທ້ຄືວ່າແລ້ວ ເບິ່ງຫຸ່ງເຮັດແນວເລີເນາະ ໄປໃສມາໃສກໍຍາກ. ຊຳຕາຍແລ້ວ. ຍັງບໍ່ຕາຍ ໃຫ້ມາໃຫ້ກຳລັງໃຈມັນແຫຼະນີ້ ພີ່ນ້ອງທັງໂລກນີ້ເຫັນເດີພີ່ນ້ອງເອີຍເນາະ. ຜູ້ໃດເຫັນກໍກົດໄລກົດແຊຄືວ່າເອົານັ້ນແຫຼະ ສູ້ຊີວິດລາວກັບສອງແມ່ລູກ. ແມ່ເປັນຜູ້ລ້ຽງ ບາດນີ້ແມ່ກໍຕາບອດແລ້ວ ມົວແລ້ວ ບໍ່ເຫັນແຫຼະ ເຫັນແຕ່ກໍຈຸໆໃສ່ ປະມານນັ້ນ ຂາແຂນນີ້ຈຶ່ງພໍເຫັນໂມ່ໆ ພໍຍ່າງໄປເລັກໆນ້ອຍໆ. ສ່ວນລາວນີ້ບອດຄັກແລ້ວ ຫ້ຳຢູ່ເທິງພຸ້ນບໍ່? ເທິງເຮືອນພຸ້ນແຫຼະ ຫ້ຳກະ ຫ້ຳມາໄດ້ ເອົານ້ຳມາແຕ່ເທິງເລີຍບໍ່? ນ້ຳມາແຕ່ເທິງ. ໂອ້ ລາວຕັກນ້ຳໃສ່ມາໄດ້ເຊີຍນີ້ເນາະ. ຍັງບຸນວ່າຕາບອດ ອັນນີ້ຍັງບຸນວ່າໂທໄປຕັກນ້ຳ. ໂຄງການທໍ່ນ້ຳປະປາມາຊ່ວຍເລີ ບໍ່ໄດ້ຕັກນ້ຳມາເນາະ. ເຂົາຕໍ່ນ້ຳມາເຮີແລ້ວ ຄ່າໄຟ ຄ່າໄຟແລ້ວ ຊຸມເຈົ້າຢູ່ໃນບ້ານນະ ເກັບເງິນກັນຈ່າຍໃຫ້ບໍ່? ເພາະວ່າຕ້ອງໄດ້ຈ່າຍເດ້ພີ່ນ້ອງເອີຍ. ເບິ່ງໄດ້ຕົກຊິໄດ້. ເຄີຍຂຶ້ນເຄີຍລົງຢູ່ເນາະ. ສະບາຍແລ້ວ ໄດ້ຊິນໃໝ່ນັ້ນແຫຼະ ເຕີມກັນບາດນີ້. ນີ້ ມື້ແນ່ເນາະ ລົງມາກໍໝູ່ກັບອັນນັ້ນໂລດເນາະ. ຫາທ້າວ ທ້າວຢູ່. ຕ້ອງຊື້ກະຊາມລົງມາແຕ່ເທິງເລີຍບໍ່? ຈົນມອດແຫຼະເນາະ ຫ້ຳມັນກໍໄດ້ມອດຫຸ່ມນັ້ນນະ. ມັນຫຸ່ມ ມັນມີກະຖັງເນາະ ຊື້ກະຖັງໄວ້ແຫຼະ ມັນບໍ່ເຂົ້າ. ຊື້ກະຖັງໄວ້ ທຸກຄົນ. ແນວນັ້ນບໍ່ ບໍ່ໄດ້ເຂົ້າລົ້ນບໍ່ໄດ້ຫຍັງເລີຍເນາະ. ບໍ່ໄດ້ເຂົ້າລົ້ນນະ ປຸ້ງໄປຢູ່ບໍ່ເນາະ. ນີ້ແຫຼະພີ່ນ້ອງເອີຍ ລາວເກີແຕ່ລະມື້ງົມທ້າວນີ້ ໝູມັນຈະໄລ່ມາເອງ ບໍ່ຮູ້ຈັກແລ້ວມັນກຶ້ນເນາະ. ໂອ້ ໝູຄົນອື່ນມາເດ້ ເລີຍັງຮູ້ຈັກ. ເອົາຄ້ອນຢູ່ນີ້ລະ ຢູ່ນີ້ແຫຼະ ເນາະ. ຕາບອດແທ້ພີ່ນ້ອງເອີຍ ແບບນີ້ນະ. ເຫັນເລີຍ ໃຊ້ໄກ່ເຈົ້າ ບໍ່ຈັກໂຕບໍ່ບັດນີ້ນະ? ໄກ່ເດ້ ໄກ່ນີ້ແມ່ນນະ ແມ່ນບໍ່? ຍ່າງແຊວໆຢູ່ນີ້ເນາະ. ສາມໂຕນີ້ ສີ່ໂຕ ສີ່ໂຕເທົ່ານັ້ນ. ສາມສີ່ໂຕນີ້ເນາະ. ສາມສີ່ໂຕ ໄທບ້ານບໍ່ເຮີໄກ່ນະ? ຂໍເອົາ ຂໍເອົາເລ້ງ ຂໍເອົາ. ແຖວເຄີແນວເຮີເນາະ. ນີ້ແຫຼະພີ່ນ້ອງເອີຍເນາະ. ຫຼານເຮີເລ້ງ. ໂດຍ ລ້ຽງແລ້ວຂາຍ ຂາຍແລ້ວຊື້ເກີ ຊື້ກິນ ຊື້ເກີ ຊື້ມາເຜັດກິນ. ຊື້ເປັນກິນ. ເຂົ້າໄດ້ຊັ້ນ ເຂົາກໍຊື້ ເຂົາກໍຊື້ ຊື້ນຳເອື້ອຍນ້ອງໃຫ້ ຫຼານໝູ່ໄດ້ລູກໄດ້ເລີກ ຂາຍລູກໝູ່ກໍຊື້. ຕົວໜຶ່ງເດີ ອັນນັ້ນຊຸດເອີຍ. ນ້ຳມັນນ້ອຍໂພດ. ໝູນີ້ໄທບ້ານບໍ່ເອົາເຮີ ຫຼືວ່າຊື້ເອົາ? ຫຼານ ຫຼານເຮີ ຫຼານ ຫຼານນຳມາ ຫຼານເຮີ ຫຼານນຳມາເຮີເນາະ. ເພິ່ນເຮີເງິນແຫຼະ ແຄ່ລ້ານໜຶ່ງແຫຼະ ເພິ່ນສົ່ງ. ສົ່ງຄືນນີ້ ບໍ່ເອົາຊ້ຳເງິນກະເອົາເຮີແຕ່ໝູຊື່ໆ. ໂອ້ຍ ເຂົາກໍອີ່ຕົນນັ້ນແຫຼະ ຕາບອດ ເຮັດແນວໃດເນາະ. ເພິ່ນສົ່ງເງິນໃຫ້ ເຮັດແລ້ວຊິເປັນໃຊ້ເງິນບາດນີ້ນະ ຊິເອົາເງິນໃຫ້ນະ ແລ້ວຊິເປັນໃຊ້ເງິນນະ ຕາບອດບາດນີ້ຊິຮູ້ບໍ່ ເຂົາຊິບໍ່ໂຕະບໍ່? ຍາມໄປເມືອງໄປຫຍັງແຫຼະ ເຂົາຊື້ມາເຮີບໍ່? ຄືວ່າໂຄມຫາກ່ອນນະ ເຂົາຊື້ເຮີບໍ່? ຊື້ເຮີ ເຮີເຂົາ. ຄລິບຫາກ່ອນນັ້ນເຮົາກໍມາດ້ວຍຊ່ອຍດ້ວຍໃຈ ຊື້ໝີ່ຊື້ປາກະປ໋ອງມາໃຫ້ນະ ເງິນເຮົາເອງທຸກຄົນ ບໍ່ມີໃຜຊ່ອຍນະ ເຮົາຢາກຊ່ອຍເອງ. ເພາະວ່າເຂົາໃຫ້ເງິນຄ່າເດີນທາງ ເອົາເງິນມາໃຫ້ເຂົານ້ອງດອນນະ ແຕ່ເຮົາກະ ເຮົາຊື້ເອງເລີຍນະ. ຄືວ່າແຫຼະພີ່ນ້ອງເອີຍ ເຮົາກະຄິດອີ່ຕົນນັ້ນແຫຼະ ມາເຫັນແລ້ວກໍມາເຫັນສະພາບຄວາມເປັນຈິງຂອງເຂົາແຫຼະ ວ່າເຮົາກໍລຳບາກຢູ່ທຸກຄົນ ບໍ່ແພ້ເຂົາເຈົ້ານີ້ແຮ່ງລຳບາກກວ່ານະ ຕາບອດບໍ່ເຫັນຮຸ່ງເນາະ. ໂຊກຮ້າຍລູກເອີຍ ຕາບອດ.